ມາພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກະຄົນດຽວພີ່ນ້ອງເອີຍ ເນື່ອງຈາກວ່າພໍ່ເຖົ້າແມ່ເຖົ້າເມຍບໍ່ໄດ້ມາພີ່ນ້ອງເອີຍ ເພາະວ່າຍິນຂ່າວວ່າພາຍຸມາພີ່ນ້ອງເອີຍ ກະຊິລຸຍມາຄົນດຽວພີ່ນ້ອງເອີຍ. ມື້ນີ້ກະມາກ່ຽວຄົນດຽວພີ່ນ້ອງເອີຍ ກະກ່ຽວຕອນມັນແດດແຫຼະທ່ານຜູ້ຊົມເອີຍ ແຕ່ວ່າເຂົາແຈ້ງວ່າ ໃນພົນຟ້າອາກາດຊັ້ນກໍວ່າມີຝົນຕົກ ແລ້ວກະມີພາຍຸມາພີ່ນ້ອງເອີຍ ເຮົາກະເລີຍບໍ່ໄດ້ກ່ຽວຢ່າງເຕັມທີ່ເຕັມສ່ວນພີ່ນ້ອງເອີຍ. ມື້ນີ້ກະນ້ອຍເບົາລາວໃຕ້ລຸຍດຽວພີ່ນ້ອງເອີຍ. ມາພີ່ນ້ອງເອີຍ ມາເບິ່ງນຳກັນພີ່ນ້ອງເອີຍ. ມາກ່ຽວຊ່ວຍນ້ອຍເບົາລາວໃຕ້ແດ່ເດີພີ່ນ້ອງເອີຍ. ວານນີ້ກ່ຽວໄດ້ແຕ່ຄາບເຊົ້າພີ່ນ້ອງເອີຍ ຄາບແລງບໍ່ໄດ້ກ່ຽວ ເພາະວ່າຢ້ານຝົນຕົກ ກະຄືນນີ້ກະຝົນຕົກອີ່ຫຼີພີ່ນ້ອງເອີຍ. ບໍ່ຮູ້ວ່າມື້ນີ້ກະຊິໄດ້ກ່ຽວຮອດໃສທ່ານຜູ້ຊົມເອີຍ. ເຂົ້າໄຮ່ເຂົ້ານາກໍສຸກເຕັມພີ່ນ້ອງເອີຍ ແຕ່ວ່າຍິນແຕ່ຂ່າວພາຍຸກໍຊິມາ ຝົນກໍຊິຕົກພີ່ນ້ອງເອີຍ ກໍບໍ່ຮູ້ວ່າຊິຕົກຮອດມື້ໃດພີ່ນ້ອງເອີຍ. ຢ້ານເຂົ້ານ້ຳນີ້ແຫຼະທ່ານຜູ້ຊົມເອີຍ ຊິລົ້ນຄາກົກຄາທົ່ງນາເລີຍລະພີ່ນ້ອງເອີຍ. ຝາກເຂົ້າມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ເຂົ້າເຕັມທົ່ງໄຮ່ທົ່ງນາພີ່ນ້ອງເອີຍ ບໍ່ຮູ້ວ່າມື້ໃດຊິແລ້ວພີ່ນ້ອງເອີຍ. ສຸກກະເຕັມທົ່ງທ່ານຜູ້ຊົມເອີຍ. ມາສຸກຍາມ ມາສຸກຍາມຝົນຕົກທ່ານຜູ້ຊົມເອີຍ. ໂອ້ຍ ທໍລະມານອີ່ຫຼີພີ່ນ້ອງເອີຍ. ກ່ຽວໂຕນີ້ບໍ່ຮູ້ວ່າຊິໄດ້ມັດຫຼືບໍ່ພີ່ນ້ອງເອີຍ ມັນຊິແຫ້ງຫຼືບໍ່ທ່ານຜູ້ຊົມເອີຍ. ຖ້າບໍ່ແຫ້ງກໍມັດເລີຍ ຖ້າຮອດຍາມຝົນຕົກພີ່ນ້ອງເອີຍ ຢ້ານວ່າຝົນຕົກອີກຕໍ່ໜ້າ ມື້ຕໍ່ມາອີກ ຊິຕົກໜັກຕົກແຮງກວ່າເກົ່າພີ່ນ້ອງເອີຍ ກໍຊິໄດ້ປະເຂົ້າອອກໜໍ່ແຕກໜໍ່ ກໍຊິໄດ້ມັດເລີຍພີ່ນ້ອງເອີຍ ຖ້າວ່າແຫ້ງບໍ່ແຫ້ງກໍຊິໄດ້ມັດເລີຍພີ່ນ້ອງເອີຍ ມື້ນີ້. ບ້ານເຮົາກໍບໍ່ມີອັນນັ້ນ ລົດລານຊິເກັບຊິກ່ຽວພີ່ນ້ອງເອີຍ ເຮົາກໍອາໄສແຕ່ມື ຫຼືວ່າຄົນກ່ຽວເອົາແຫຼະພີ່ນ້ອງເອີຍ ແຮງງານຄົນມາກ່ຽວ ທ່ານຜູ້ຊົມເອີຍ. ພີ່ນ້ອງ ປະມານນີ້ກ່ອນພີ່ນ້ອງ ເນື່ອງຈາກວ່າໄຟໂທລະສັບນ້ອຍບ່າວລາວໃຕ້ກະບໍ່ຫຼາຍ ທ່ານຜູ້ຊົມເອີຍ ກະຊິໄດ້ໂຈະໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ ວ່າຖ້າໄດ້ກ່ຽວໄປຮອດໃສ ມີແດດມີຝົນ ແລ້ວກະຊິນຳມາອັບເດດຕື່ມພີ່ນ້ອງເອີຍ. ພີ່ນ້ອງເອີຍ ຄົນດຽວກ່ຽວກະໄດ້ປະມານນີ້ ທ່ານຜູ້ຊົມເອີຍ ກະທ້ອງຟ້າກະຍັງມືດມົວຄືເກົ່າພີ່ນ້ອງເອີຍ ກະເລີຍວ່າຊິໄດ້ກ່ຽວສ່ຳນີ້ໄວ້ກ່ອນ ທ່ານຜູ້ຊົມເອີຍ ຢ້ານມັດບໍ່ທັນ ຫຼືວ່າຢ້ານມັນບໍ່ແຫ້ງລະ ທ່ານຜູ້ຊົມເອີຍ ຂີ້ຄ້ານວ່າໃຫ້ມັນອອກໜໍ່ແຕກໜໍ່ພີ່ນ້ອງເອີຍ ກະເພາະວ່າຄົນດຽວກະຊິມັດແດ່ຄົນແດ່ພີ່ນ້ອງເອີຍ ຢ້ານວ່າມັນບໍ່ທ່ວງບໍ່ທັນໃນເມື່ອຍາມຝົນຕົກ ທ່ານຜູ້ຊົມເອີຍ ກະຊິໄດ້ກ່ຽວເທົ່ານີ້ພີ່ນ້ອງເອີຍ ໄຮ່ໜຶ່ງ ຍັງອີກເຄິ່ງໜຶ່ງພີ່ນ້ອງເອີຍ ກະຊິແລ້ວ ທ່ານຜູ້ຊົມເອີຍ ກະປະໄວ້ກ່ອນ ທ່ານຜູ້ຊົມເອີຍ. ໄດ້ເຄິ່ງໜຶ່ງພີ່ນ້ອງເອີຍ ເພາະວ່າໂຕນີ້ກະເປັນໄຮ່ນ້ອຍ ທ່ານຜູ້ຊົມເອີຍ ບໍ່ແມ່ນໄຮ່ໃຫຍ່ພີ່ນ້ອງເອີຍ ກະຖ້າວ່າມັນແດດເລີຍຄືແນວນີ້ກະມັນເລີ່ມແຫ້ງແດ່ຈັກໜ່ອຍພີ່ນ້ອງເອີຍ ເຂົ້າທີ່ເຮົາກ່ຽວໄດ້ປະໄວ້ ທ່ານຜູ້ຊົມເອີຍ.